ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ລິນດາສະໃພ້ຈີນເນາະ. ຕອນນີ້ລິນດາມາເປັນສະໃພ້ຈີນແລ້ວເດີທຸກຄົນ. ມາເຮັດຫຍັງ? ປະຜົວແລ້ວ ປະຜົວແລ້ວ ມາເອົາ ມາເອົາຜົວຈີນແລ້ວເນາະທຸກຄົນເນາະ ເພາະວ່າ ເປັນຊໍ ເພິ່ນເປັນຊໍຈີນແລ້ວນີ້. ຮູ້ບໍ່ວ່າເປັນຊໍຈີນຢູ່ນີ້ເຮັດວຽກຫຍັງນີ້? ທຸກຄົນມາເບິ່ງເນາະ. ນີ້ເປັນເມຍເຈົ້າຂອງສວນຫຍັງເກາະ ສວນອັນ ສວນວ່າຫາງຈໍລະເຂ້ ສວນຫາງຈໍລະເຂ້ທຸກຄົນ ຢູ່ຈີນເນາະ. ຕອນນີ້ກໍຄືລິນດາກໍຄືຢູ່ຄຸນໝິງເນາະທຸກຄົນເນາະ. ແມ່ນ ກໍຄືພູສີ່ຫ້າໜ່ວຍນີ້ກໍຄື ຂອງຜົວລິນດາເບິດເລີຍ. ແມ່ນແລ້ວ. ອ້າວ ຕອນນີ້ກໍຄືຫົວອົກຜູ້ບ່າວໄທຜູ້ບ່າວລາວ ຕອນນີ້ກໍຄືຕາຍໄປເບິດແລ້ວນະ. ຕອນແລກວ່າຊິອັນນັ້ນ ຕອນແລກວ່າອັນຢາກຢູ່ແບບພໍພຽງ. ອັນນີ້ກໍພໍພຽງທີ່ສຸດແລ້ວນີ້ເນາະ. ອອກມາຢູ່ສວນຢູ່ປ່າ ແຕ່ວ່າກໍຍັງເມື່ອຍແດ່ຫັ້ນນະ ເພາະວ່າສີ່ຫ້າໜ່ວຍນີ້ກໍເປັນຂອງເຮົາເບິດ. ພໍດີວ່າອັນຜົວຂອງລິນດາກໍມີແບບວ່າສວນວ່ານຫາງຈໍລະເຂ້ເດີທຸກຄົນ ຫຼາຍແທ້ ຫຼາຍວ່າໜ່ວຍພູໜ່ວຍນັ້ນນີ້ພຸ້ນນະ ປາໂທ້ ກຳລັງປູກຢູ່ກາງພຸ້ນ ພຸ້ນນະ. ອັນນີ້ຄືເປັນສ່ວນໜຶ່ງເດີທຸກຄົນເນາະ ເປັນສ່ວນໜຶ່ງນີ້. ບໍ່ ອັນນີ້ຄືພູໜ່ວຍທີ່ອັນ ໜ່ວຍທີສີ່ ອັນນັ້ນທີ່ເຮົາໄປມາແລ້ວເດ້. ໄປຫາ ອັນທີ່ຈິງເຮົາໄປມາແລ້ວບ່ອນໜຶ່ງເນາະທຸກຄົນ. ອັນນີ້ຄືບ່ອນໜຶ່ງ ເປັນພັນໄຮ່ ຫຼາຍແທ້ຫຼາຍວ່າເນາະທຸກຄົນ. ອັນນີ້ກໍຄືເປັນວ່ານຫາງຈໍລະເຂ້ເນາະທຸກຄົນ. ເຂົາເຈົ້າທີ່ວ່າປູກໄວ້ເຮັດເຄື່ອງສຳອາງບໍ ເປັນເຄື່ອງສະໝຸນໄພຫຍັງຕ່າງໆເນາະທຸກຄົນ. ເຂົາປູກໄວ້ເພື່ອໃຫ້ທຸກຄົນໃຊ້ປະໂຫຍດຈາກມັນຫັ້ນນະ. ກໍຄືວ່ານຫາງຈໍລະເຂ້ນີ້ມັນຄືມີຄຸນປະໂຫຍດຫຼາຍແຮງເດີທຸກຄົນ. ກໍສາມາດໄປເປັນຢາປົວພະຍາດ ເປັນເຄື່ອງໃຊ້ຕ່າງໆ ບໍ່ວ່າຈະເປັນເຄື່ອງທາໜ້າ ເຄື່ອງສຳອາງ ຢາສີຟອກ ຢາສີຟັນ ຫຼືວ່າກິນ ກິນກໍໄດ້ ກິນເພື່ອບຳລຸງພາຍໃນຂອງເຮົາເນາະ. ໃຫ້ໃຜທີ່ແບບວ່າເປັນພະຍາດບໍ ຫຼືວ່າເປັນຮ້ອນນອກຮ້ອນໃນຫຍັງປະມານນີ້ ເຂົາກໍສະກັດຈາກອັນນີ້ນີ້ແຫຼະເປັນຢາ ສະກັດຈາກວ່ານຫາງຈໍລະເຂ້ນີ້ແຫຼະເປັນຢາທຸກຄົນ. ນີ້ ຢູ່ໃນຈີນເຂົາປູກຫຼາຍໆແຮງ ປູກເພື່ອຈະເຂົ້າໂຮງງານເນາະ ເພາະວ່າຢູ່ຈີນເຂົາມີໂຮງງານ ແລ້ວກໍປູກໄປພ້ອມໆກັນເລີຍນີ້. ຫຼາຍແທ້ຫຼາຍວ່າຊຸມເຈົ້ານີ້ ເປັນສວນບັກໃຫຍ່ໆ. ອັນທີ່ຈິງເຮົາໄປອັນສວນອີກສວນໜຶ່ງລະເນາະ ສວນອີກສວນໜຶ່ງລະ ແຕ່ວ່າມັນຍັງມີອີກນີ້ນະ. ນີ້ໆ ຫຼາຍ ຫຼາຍເນາະ. ນີ້ພຸ້ນ ທາງພຸ້ນກໍແມ່ນພຸ້ນ. ອັນນັ້ນທາງພຸ້ນຈະເປັນຕົວເມືອງເຂົາເຈົ້າ ທາງພຸ້ນກໍຈະເປັນຕົວເມືອງເຂົາເຈົ້າເນາະ. ຕອນນີ້ເຮົາກໍຢູ່ທີ່ເມືອງຢູຊີເນາະ ຢູຊີຂອງມົນທົນ ມົນທົນຫຍັງເກາະ ມົນທົນຢູນານ ຄຸນໝິງເນາະທຸກຄົນເນາະ. ນີ້ ຄືເຂົາປູກໄວ້ເພື່ອອັນນີ້ແຫຼະທຸກຄົນ ເປັນຢາ ເປັນເຄື່ອງສຳອາງອີ່ຫຍັງຕ່າງໆ. ໃນໃຜທີ່ແບບວ່າໃຊ້ເຄື່ອງສຳອາງຈາກວ່ານຫາງຈໍລະເຂ້ກໍຄືຊິຮູ້ດີເນາະທຸກຄົນເນາະ. ບັນຍາກາດຕອນນີ້ກໍຄືດີແຮງທຸກຄົນເນາະ ດີແຮງພຸ້ນນະ. ອາກາດກໍຊິໜາວໜ້ອຍໜຶ່ງ. ອັນນັ້ນກໍຄືເປັນເຖົ້າແກ່ເນາະ ເປັນເຈົ້າຂອງໂຮງງານເນາະ. ເພິ່ນມີຫຼາຍ ເພິ່ນມີຫຼາຍບ່ອນເນາະທຸກຄົນເນາະ. ອັນນີ້ກໍຄືສາຍຝົນຈະມາຖ່າຍບັນຍາກາດໃຫ້ເບິ່ງເນາະ. ລິນດາເພິ່ນກະ ເພິ່ນວ່າເປັນເຈົ້າຂອງແບຣນເນາະທຸກຄົນເນາະ ເພິ່ນກະມາເບິ່ງ ເພື່ອຈະໃຫ້ຄົນລາວຮູ້ເນາະ ມາຖ່າຍບັນຍາກາດໃຫ້ທຸກຄົນເບິ່ງເນາະ. ນີ້ ຕໍ່ໄປລິນດາກໍຊິເປັນເຈ້ແລ້ວເນາະທຸກຄົນເນາະ ກໍຊິເປັນລິນດາທຳມະດາ ສາວລາວບ້ານນານີ້ບໍ່ເປັນລະ ຊິເປັນເຈ້ ເປັນມາດອກມາດາມໄປແລ້ວໄດ໋ບັດນີ້ນະເນາະ ຊິເປັນມາດາມຈີນແລ້ວ ຕອນນີ້ເພິ່ນຮຽນພາສາຈີນຢູ່ຕອນນີ້ ຫາກໍໄດ້ນີຮາວແລ້ວ. ນີຮາວ ສ່ວນຜົວນະກໍຍັງບໍ່ທັນໄດ້ເທື່ອ. 大家好，我叫 ລິນດາ. ພາສາຈີນ ອັນ ລິນດາກໍຄືລິນຕາເນາະທຸກຄົນເນາະ. ອັນນີ້ຄືເສົາຫຍັງອັນນີ້? ຮະ? ຈັ່ງວ່າ ແມ່ນຫຍັງ ເສົາອີ່ຫຍັງລະບາດນີ້ ງົງເລີຍ. ບັນຍາກາດຕອນນີ້ກໍຄືດີແຮງທຸກຄົນ. ເປັນຄັ້ງແລກບໍ່ລິນດາທີ່ມາຈີນ? ສອງຄັ້ງແລ້ວເນາະ. ປົກກະຕິໄປໃສເກາະ? ໃກ້ໆ 12 ປັນນາເລີຍ. 12 ປັນນາເນາະ. ປ້າ ທຳມະຊາດງາມແຮງທຸກຄົນ ມີລົມພັດແບບເບົາໆເນາະ. ຄືບ້ານອະໄລເນາະ ເຊໂນ. ກໍບັນຍາກາດວັນນີ້ ນີ້ ບ້ານເຈົ້າມີບໍ່ ບ້ານເຈົ້າມີບໍ່ທຸກຄົນ? ວ່ານຫາງຈໍລະເຂ້ນີ້ໃບໃຫຍ່ໆ ອັນນີ້ວ່າບໍ່ຄືຢູ່ລາວເຮົາເດ້ ຢູ່ລາວເຮົານະຄືໃບນ້ອຍ ໃບນ້ອຍ ແຕ່ວ່າອັນນີ້ເຂົາປູກເຂົ້າໂຮງງານເດ້ ເຂົາປູກເຂົ້າໂຮງງານ ເຂົາມີໂຮງງານໃຫຍ່ໆຢູ່ໃນຄຸນໝິງເນາະ ນີ້ ປູກເຂົ້າໂຮງງານເພື່ອເຮັດເຄື່ອງສຳອອກສຳອາງເນາະ. ສຸດຍອດແຫຼະຢູ່ຈີນນີ້ ເຂົາເຈົ້າອັນນັ້ນເນາະ ເຂົາເຈົ້າເປັນໂຮງງານໃຫຍ່ເລີຍ ເພາະວ່າເຄື່ອງສຳອອກສຳອາງກະມາແຕ່ຈີນເບິດເນາະທຸກຄົນເນາະ ແລ້ວກະໄດ້ຄຸນນະພາບອີກເດ້ທຸກຄົນເອີຍ ບໍ່ແມ່ນວ່າເປັນໂຮງງານທຳມະດາເດ້ ເປັນໂຮງງານໃຫຍ່ ມີຄຸນນະພາບ ລາຄາກະດີ ລາຄາຖືກ ເພາະວ່າເຂົາເຮັດເປັນຈຳນວນຫຼາຍເນາະ ພວກເຂົາປູກກະປູກຫຼາຍແຮງ. ອັນທີ່ຈິງມັນມີອີກບ່ອນໜຶ່ງອີກພຸ້ນ. ບັນຍາກາດກະດີດີ ເຢັນໆ. ເຮົາກະຈະມາຢູ່ຈີນນີ້ປະມານ 1 ເດືອນເນາະທຸກຄົນເນາະ. ຢູ່ລາວເຮົານີ້ໜາວໆເດ້ ຢູ່ລາວເຮົານະຮ້ອນໆ ຢູ່ພີ້ນີ້ໜາວ ກາງຄືນໜາວ. ກະຊິພາລິນດາໄປເລາະໄປຫຼິ້ນໄປທ່ຽວຄຸນໝິງເນາະທຸກຄົນ ຊ່ວງນີ້ ມາຊ້ອມເປັນມາດາມເນາະ ມາຊ້ອມເປັນມາດາມມາໃຈ. ອັນນີ້ກະຈະເປັນຕົວເມືອງເຂົາເຈົ້າທຸກຄົນ. ໄປ ກັບບໍ່? ກັບຫ້ອງກ່ອນເນາະທຸກຄົນເນາະ ເພາະວ່າໜາວ ມື້ອື່ນວ່າເຮົາຈະໄປໃສຕໍ່ ກະຍັງບໍ່ຮູ້ຄືກັນ. ໄປພູໜ່ວຍ ETC ໄປພູໜ່ວຍ ETC ອີກ ເພາະວ່າມີຫຼາຍບ່ອນແຮງເນາະ ລິນດາ ມີຫຼາຍບ່ອນແຮງ. ເດ້ ມາດາມຂຶ້ນລົດແລ້ວ ມາດາມຂຶ້ນລົດແລ້ວ ມາດາມໂຕນີ້ກະຢາກອັນນັ້ນແລ້ວເດ້ ດຽວນີ້ ຢາກຊິໄຫ້ແລ້ວເດ້ ລິນດາ ມາດາມກະ ມີແຕ່ຄົນຊິໄຫ້ແລ້ວນີ້ນະ ຊິບໍ່ລອດແລ້ວ. ໄປ ພວກເຮົາຈະໄປອັນໜ່ວຍພູອີກ ໜ່ວຍທີຫ້າເນາະທຸກຄົນ ເພາະວ່າມີຫຼາຍແຮງ ກະລວຍມາກອະເນາະ ໄມ່ຢາກຈະເວົ້ານະ. ບາຍບາຍ.